ໂທລະສັບມືຖືແມ່ນເຄື່ອງມືທີ່ໃຊ້ໃນການຮັບ ແລະ ສົ່ງຂໍ້ມູນຂ່າວສານຕ່າງໆ ດ້ວຍຫຼາກຫຼາຍຮູບແບບເຊັ່ນ ຂໍ້ຄວາມ, ຮູບພາບ, ສຽງ ແລະ ວິດີໂອ. ປີ 2025 ຈາກຂໍ້ມູນສະຖິຕິຊີ້ໃຫ້ເຫັນວ່າ ການນຳໃຊ້ສື່ສັງຄົມອອນລາຍຂອງລາວມີ 4.25 ລ້ານຄົນ, ຄິດເປັນ 54.3% ຂອງປະຊາກອນທັງໝົດ ແລະ ການເຂົ້າເຖິງອິນເຕີເນັດມີເຖິງ 63.6% ແລະ ໃນເຂດຊົນນະບົດກໍມີທ່າອ່ຽງເພີ່ມຂຶ້ນຢ່າງຕໍ່ເນື່ອງ. ຈຸດປະສົງໂຄງການ. ດັ່ງນັ້ນ, ໂຄງການປັບປຸງຊີວິດການເປັນຢູ່ ແລະ ການປັບຕົວກັບການປ່ຽນແປງດິນຟ້າອາກາດ ຫຼື ປຊກ ມີຈຸດປະສົງໃນການສົ່ງເສີມການສ້າງ ແລະ ເຜີຍແຜ່ວິດີໂອ ເພື່ອເຮັດໃຫ້ຜູ້ທີ່ເບິ່ງວິດີໂອໄດ້ມີການປ່ຽນແປງພຶດຕິກຳ ແລະ ສາມາດເຮັດຕໍ່ໄດ້ຈາກການເບິ່ງວິດີໂອ. ເຊິ່ງໂຄງການໄດ້ສົ່ງເສີມການສ້າງວິດີໂອທັງໝົດເຈັດໝວດຄື ໜຶ່ງ ການເຮັດແປ້ງອາຫານເສີມ, ສອງ ການແຕ່ງອາຫານຄົບໝູ່ໃຫ້ແກ່ແມ່ລູກອ່ອນ, ສາມ ອາຫານຈາກປ່າ ແລະ ທຳມະຊາດ, ສີ່ ການແຕ່ງອາຫານຈາກນ້ຳນົມແບ້, ຫ້າ ການເຮັດສວນຄົວ, ຫົກ ການນຳໃຊ້ເງິນຍົກລະດັບໂພຊະນາການ, ເຈັດ ບົດບາດຜູ້ຊາຍໃນການປັບປຸງໂພຊະນາການ. ຂະບວນການສົ່ງເສີມເລີ່ມຈາກການຄັດເລືອກຊາວບ້ານ ຈາກບ້ານເປົ້າໝາຍບ້ານລະສາມຄົນທີ່ມີທ່າແຮງ ເພື່ອຝຶກອົບຮົມການຂຽນໂຄງເລື່ອງວິດີໂອ, ເຕັກນິກການຖ່າຍຮູບ ແລະ ຕັດຕໍ່ວິດີໂອໃນມືຖືຜ່ານແອັບແຄັບຄັດ, ການນຳໃຊ້ວອດແອັບໃນການສື່ສານ ແລະ ສົ່ງຕໍ່ວິດີໂອ, ການສ້າງເຟສບຸກເພຈ ເພື່ອເຜີຍແຜ່ຂໍ້ມູນຂ່າວສານ, ສ້າງ ແລະ ເຜີຍແຜ່ວິດີໂອຜ່ານແອັບຕິກຕັອກ, ການສ້າງຊ່ອງຢູທູບສ່ວນຕົວເພື່ອເຜີຍແຜ່ວິດີໂອ. ນອກຈາກນັ້ນ, ຍັງມີການຊຸກຍູ້ການເຜີຍແຜ່ວິດີໂອໃນຂັ້ນຊຸມຊົນ, ເວລາມີການປະຊຸມກັນ ແລະ ສາຍວິດີໂອໃຫ້ໝູ່ເພື່ອນພີ່ນ້ອງເບິ່ງນຳກັນດ້ວຍ. ແຕ່ກ່ອນເຮົາບໍ່ເຄີຍຮູ້ຈັກວິທີຕັດຕໍ່ວິດີໂອ, ຫຼັງຈາກທີ່ເຮົາໄດ້ຮຽນຮູ້ນຳໂຄງການ, ເຮົາກໍເລີຍຮູ້ວິທີການຕັດຕໍ່ວິດີໂອ ແລະ ເຮົາກໍໄດ້ນຳຄວາມຮູ້ມາໃສ່ໂຕເຮົາ ແລະ ເຮົາກໍເຜີຍແຜ່ໃຫ້ຄົນອື່ນໄດ້ຮູ້ວິທີການສ້າງວິດີໂອ ໃຊ້ແອັບແຄັບຄັດຕັດຕໍ່ໃນມືຖື. ມີຫຼາຍຄົນທີ່ໄດ້ເບິ່ງຄລິບວິດີໂອເຮົາແລ້ວ ເຂົ້າໄປເຮັດແບບຢ່າງ. ນ້ອງໄດ້ສອນ, ບາງທີຄົນໃກ້ມາຫາບໍ່ໄດ້ ເຮົາກະອັດຄລິບວິທີຕັດແນວນີ້ແນວນີ້ ແລ້ວກະສົ່ງໃຫ້ເຂົາເບິ່ງ. ນ້ອງສາມາດສອນໄດ້ ເລີ່ມຕົ້ນແຕ່ຈາກການຖ່າຍ, ຖ່າຍແລ້ວເຮົາກະເອົາມາຕັດ, ຕັດແລ້ວກະພາກສຽງ, ໃສ່ເພງ ແລ້ວກະເອົາເຜີຍແຜ່ໃນເຟສບຸກ, ຢູທູບ. ດີໃຈແຮງທີ່ເຂົາແບບມາຮຽນຮູ້ກັບເຮົາ. ສິ່ງທີ່ນ້ອງດີໃຈທີ່ສຸດຈາກໂຄງການ ຄືໄດ້ຮຽນຮູ້ການຕັດຄລິບ ແລະ ສ້າງລາຍໄດ້ຈາກຄລິບ, ເຜີຍແຜ່ຄວາມຮູ້ໃຫ້ຄົນອື່ນຮຽນຮູ້ນຳ. ຂ້ອຍໄດ້ເຮັດວິດີໂອມີ 24 ເລື່ອງ, ມີເລື່ອງສວນຄົວຕົວແບບ ແລ້ວກະຜົວຊ່ອຍວຽກເມຍ, ຫາກິນແບບທຳມະຊາດ, ຈັບປູຈັບປາ, ຂຸດຈິຫຼອກຈິຫຼໍ່, ຫາໜໍ່ໄມ້. ແຕ່ກີ້ບໍ່ໄດ້ຮຽນການຕັດຕໍ່ວິດີໂອເລີຍ, ນອກຈາກໂຄງການ, ຫຼັງຈາກໂຄງການມາ ແລ້ວກະມາຮຽນຮູ້ ໜຶ່ງ ຂຽນໂຄງເລື່ອງ, ສອງ ຖ່າຍພາບວິດີໂອ, ສາມ ຕັດຕໍ່ວິດີໂອ ໃຊ້ໂປຣແກຣມແຄັບຄັດ. ຈຸດປະສົງທີ່ນ້ອງເຮັດວິດີໂອເພື່ອ ໜຶ່ງ ເພື່ອສ້າງຄວາມບັນເທີງ, ສອງ ເພື່ອສ້າງລາຍໄດ້, ສາມ ແມ່ນຈຸດຫຼັກໆ ແມ່ນເພື່ອໄປເຜີຍແຜ່ໃຫ້ຄົນອື່ນໄດ້ຮູ້ກ່ຽວກັບເລື່ອງຜົວຊ່ວຍວຽກເມຍ. ນອກຈາກວິດີໂອທີ່ຖືກສ້າງຂຶ້ນຈາກຊາວບ້ານ ຈະມີຜົນປະໂຫຍດຕໍ່ຊຸມຊົນແລ້ວ, ຜູ້ທີ່ສ້າງວິດີໂອເອງກໍຈະໄດ້ຮັບເງິນເປັນແຮງຈູງໃຈໃນການສ້າງວິດີໂອເລື່ອງລະ 100,000 ກີບ. ນ້ອງເຮັດວິດີໂອປະມານເກົ້າວິດີໂອ ໄດ້ເງິນຈາກໂຄງການປະມານ 900,000 ຂ້ອຍກໍດີໃຈຫຼາຍ. ປັດຈຸບັນນ້ອງເຮັດວິດີໂອ 24 ເລື່ອງ ໄດ້ເງິນແລ້ວ 700,000 ເຈັດເລື່ອງ. ປັດຈຸບັນນີ້ນ້ອງໄດ້ເຮັດວິດີໂອທັງເບິດ 60 ເລື່ອງ. ໜຶ່ງ ເລື່ອງໄປຂຸດຈິຫຼໍ່ໃຫ້ລູກເມຍກິນ ແລ້ວກະເອົາຜັກເອົາຫຍ້າຈາກທຳມະຊາດນີ້ແຫຼະ. ປັດຈຸບັນນີ້ບໍ່ ໄດ້ເງິນຈາກໂຄງການກະທັງເບິດກະ 2 ລ້ານປາຍນີ້ແຫຼະ. ທັງເບິດກະ 51 ເລື່ອງ ໄດ້ເງິນຈາກໂຄງການກະ 5,100,000 ກີບ. ດີໃຈ ແລ້ວກະພາກພູມໃຈຫຼາຍ. ໄດ້ເງິນແລ້ວເຮົາກະຢາກເຮັດຕໍ່ ແລ້ວກະຕ້ອງໄດ້ດຸໝັ່ນແຫຼະ ຈັ່ງຊິໄດ້ຫຼາຍຂຶ້ນເດ້. ດັ່ງນັ້ນ, ໂຄງການປັບປຸງຊີວິດການເປັນຢູ່ ແລະ ການປັບຕົວກັບການປ່ຽນແປງດິນຟ້າອາກາດ ຫຼື ປຊກ ຫວັງຢ່າງຍິ່ງວ່າທຸກວິດີໂອທີ່ຊາວບ້ານໄດ້ເຮັດດ້ວຍຄວາມຕັ້ງໃຈ ຈະມີສ່ວນໃນການຊ່ວຍປັບປຸງໂພຊະນາການ ແລະ ປ່ຽນແປງພຶດຕິກຳຂອງປະຊາຊົນໃນເຂດຊົນນະບົດ ໃຫ້ມີຊີວິດການເປັນຢູ່ທີ່ນັບມື້ນັບດີຂຶ້ນ.